ໃນໂອກາດຄົບຮອບ 100 ປີ ແລະ ວັນເສຍສະຫຼະຊີວິດຄົບຮອບ 65 ປີ ຂອງວິລະຊົນ ສີທອງ, ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວິລະຊົນ ສີທອງ ໄດ້ກ່າວເຖິງປະຫວັດການຕໍ່ສູ້ອັນອົງອາດກ້າຫານຂອງວິລະຊົນ ສີທອງ, ໂດຍສະເພາະແມ່ນການຮ່ວມສະໜາມຮົບປ້ອງກັນນະຄອນຫຼວງວຽງຈັນ. ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວິລະຊົນ ສີທອງ ໄດ້ແຈ້ງໃຫ້ຮູ້ວ່າ ເມື່ອພໍ່ສີທອງຖືກຈັບ, ເພິ່ນບໍ່ຍອມຮັບເອົາການຊື້ຈ້າງດ້ວຍຍົດຖາບັນດາສັກ, ເງິນທອງທີ່ສັດຕູສະເໜີໃຫ້. ດ້ວຍເຫດນັ້ນ, ສັດຕູຈຶ່ງລົງມືທໍລະມານຢ່າງໂຫດຮ້າຍປ່າເຖື່ອນ. ພວກເຂົາມັດແປ້ຊອກໄວ້ກາງແຈ້ງ, ຕາກແດດ, ຕາກຝົນ, ຮີ້ນກັດ, ຍຸງກິນຕະຫຼອດຄືນ, ຫິວນ້ຳຫິວເຂົ້າຈົນເມື່ອຍລ້າອ່ອນແຮງ, ແຖມຊ້ຳຍັງຖືກທຸບຕີທໍລະມານຢູ່ຫຼາຍວັນຕິດຕໍ່ກັນ, ເຮັດໃຫ້ສະຫຼົບໄປຫຼາຍຄັ້ງ, ແລ້ວຍັງຖືກພວກມັນເອົາເຫຼັກສີແດງດາດເຜົາຕາມລຳຕົວ ແລະ ໃບໜ້າ. ຄວາມເຈັບປວດທໍລະມານນັ້ນເໜືອກວ່າຄົນເຮົາຈະທົນໄດ້, ແຕ່ເພິ່ນບໍ່ຍອມໄຂຄວາມລັບໃຫ້ແກ່ສັດຕູ, ເພາະເພິ່ນເຂົ້າໃຈວ່າຊີວິດຂອງຕົນເອງບໍ່ມີສິ່ງໃດຈະທຽບໄດ້ກັບໂຊກຊະຕາກຳຂອງຊາດ, ປະຊາຊົນ ແລະ ການປະຕິວັດທີ່ພວມແຕກໜໍ່ອອກຈາວ, ແຜ່ຂະຫຍາຍເປັນວົງກວ້າງໃນເວລານັ້ນ. ວິລະຊົນ ສີທອງ ໄດ້ຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງ ເມື່ອຖືກບາດເຈັບໜັກ, ແທນທີ່ຈະໃຫ້ອ້າຍນ້ອງຊ່ວຍເອົາຕົນເອງອອກຈາກສະໜາມຮົບ, ແຕ່ພັດເລືອກທີ່ຈະປະເຊີນໜ້າຕໍ່ສູ້ ສະກັດກັ້ນການບຸກໂຈມຕີຂອງສັດຕູ ເພື່ອຮັກສາຊີວິດ ແລະ ຄວາມປອດໄພໃຫ້ແກ່ການຕີຖອຍຂອງບັນດາສະຫາຍອ້າຍນ້ອງ, ທັງເປັນການຮັກສາກຳລັງເອົາໄວ້ຕໍ່ສູ້ໃນສະໜາມຮົບດ້ານໜ້າຂອງການປະຕິວັດ. ທ່ານ ສີທອງ ໄດ້ປະເຊີນໜ້າກັບໝູ່ສັດຕູຫຼາຍບັກ ແລະ ໄດ້ປະທະສູ້ຢັນດ້ວຍອາວຸດນານາຊະນິດທີ່ລູກນ້ອງຮວບຮວມເອົາໄວ້ໃຫ້. ໃນທີ່ສຸດ, ເພິ່ນໄດ້ອຸ້ມເອົາລະເບີດທັງໝົດບັງຕົວເອງ, ແລ່ນເຂົ້າໃສ່ລົດຫຸ້ມເກາະ, ລະເບີດລົດສັດຕູພັງທະລາຍ ແລະ ສາມາດຢັບຢັ້ງສັດຕູໄວ້ໄດ້. ສ່ວນທ່ານ ສີທອງ ກໍໄດ້ຈົບຊີວິດລົງໃນວິນາທີນັ້ນ, ໂດຍບໍ່ສາມາດກູ້ໄດ້ຊາກສົບມາໄວ້ອາໄລເລີຍ. ພະບໍ່ໄດ້ສູດມົນໃຫ້ພອນ. ເພິ່ນໄດ້ເສຍຊີວິດຢ່າງສົມເພດເວທະນາ, ຊາກສົບຖືກຂວ້າງແກວ່ງລົງຂຸມຝັງສົບລວມ, ໂດຍຄອບຄົວບໍ່ໄດ້ຮອດກະດູກເພື່ອມາເຮັດບຸນທຳທານ. ເພິ່ນຈາກໄປໂດຍບໍ່ໄດ້ສັ່ງລາລູກເມຍ, ປະລູກບໍ່ເຖິງຂວບໃຫ້ເປັນກຳພ້າຕາມຍັດຖາກຳ, ເຕີບໃຫຍ່ດ້ວຍການສົ່ງຍື່ນຄາບເຂົ້າເຊົ້າແລງຈາກຊາວບ້ານ. ວັນທີ່ວິລະຊົນ ສີທອງ ໄດ້ສິ້ນລົມຫາຍໃຈ ມີອາຍຸພຽງແຕ່ 35 ປີ. ປີນີ້ຄົບຮອບ 100 ປີ ເປັນວັນເກີດ ແລະ ຄົບຮອບ 65 ປີ ແຫ່ງວັນເສຍສະຫຼະຊີວິດປົກປ້ອງນະຄອນຫຼວງວຽງຈັນ ຈົນເຖິງເລືອດຢາດສຸດທ້າຍ. ຄອບຄົວລູກຫຼານ ແລະ ຍາດພີ່ນ້ອງວິລະຊົນ ສີທອງ ໄດ້ຕັ້ງກອງບຸນຂຶ້ນ ເພື່ອອຸທິດໄປເຖິງດວງວິນຍານວິລະຊົນ ສີທອງ. ວັນທີ 15 ທັນວາ 2025 ເປັນມື້ຫ້າງຫາກະກຽມຕັ້ງກອງບຸນ. ວັນທີ 16 ທັນວາ 2025 ເປັນມື້ໃສ່ບາດຖວາຍສັງຄະທານ ທີ່ສະຖານອະນຸສອນວິລະຊົນ ສີທອງ ຕັ້ງຢູ່ບ້ານໜອງທາເໜືອ ຮ່ອມ 7 ເມືອງຈັນທະບູລີ ນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງຂໍເຊີນຊວນເພື່ອນຮ່ວມຊາດທຸກທ່ານ ຮ່ວມກັນທຳບຸນກິນທານ ອາໄລຮັກເຖິງວິລະຊົນ ສີທອງ ໃນວັນທີ່ເພິ່ນເສຍຊີວິດຈາກໂລກນີ້ໄປຕະຫຼອດກາລະນານ. 65 ປີຜ່ານມາ, ໃນວັນທີ 15 ທັນວາ 1960 ເຖິງວັນທີ 15 ທັນວາ 2025 ແລະ ເພື່ອໃຫ້ທຸກຄົນໄດ້ຮັບຮູ້ເຖິງມູນເຊື້ອອັນພິລະອາດຫານ, ຈິດໃຈຮັກຊາດ, ວິລະກຳແຫ່ງການຕໍ່ສູ້ຂອງວິລະຊົນ ສີທອງ ຄົງຈະຍັງຝັງເລິກໃນດວງໃຈຂອງຊາວລາວທຸກຄົນ ແລະ ເປັນກຳລັງແຮງ, ເປັນກຳລັງໃຈ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດທີ່ແສນຮັກຂອງພວກເຮົາຕະຫຼອດໄປ.